ກ່ອນອື່ນ ຂ້າພະເຈົ້າຂໍກາບນະມັດສະການ ພະອາຈານເສົາ ທຳມະຈິດໂຕ ຜູ້ທີ່ມີດວງຈິດ ຫຼື ຈິດໃຈທີ່ເຕັມປ່ຽມໄປດ້ວຍທຳ. ຂໍສະແດງຄວາມນັບຖື ຮັກແພງ ມາຍັງພໍ່ໃຫຍ່ສາລະວັດ ຜູ້ນຳພາ ແລະ ຄະນະພໍ່ແມ່ເຖົ້າແກ່ຍິງຊາຍ ທີ່ໄດ້ພ້ອມຈິດພ້ອມໃຈກັນມາກະທຳບຸນຕັກບາດທີ່ວັດບ້ານສະພາຍໂພໄຊເຮົາໃນມື້ນີ້. ກ່າວຄືວ່າມື້ນີ້ເປັນວັນສິນ ເດືອນ 10 ລາວ ດັບ 15 ຄ່ຳ. ຂ້າພະເຈົ້າເອງກໍພໍມີເລື່ອງເລັກນ້ອຍມາເລົ່າສູ່ບັນດາທ່ານ ພໍໄດ້ສະດັບຮັບຟັງໄປນຳກັນ ຄືເລື່ອງການທຳທານ. ຢ່າງໃດກໍຕາມ, ຄ່ອຍໆຟັງ ແລະ ພິນິດພິຈາລະນາໄປພ້ອມໆກັນວ່າຖືກຕ້ອງ ແລະ ມີຄວາມເຂົ້າໃຈເປັນແນວໃດ. ຄືການທຳທານ ແລະ ທ່ານທັງຫຼາຍທີ່ໄປວັດເພື່ອທຳບຸນທຳທານນັ້ນຮູ້ຈັກຄຳວ່າທານດີແລ້ວຫຼືຍັງ? ຄຳວ່າທານແປວ່າການໃຫ້. ເພື່ອຄວາມເຂົ້າໃຈເປັນອັນໜຶ່ງອັນດຽວກັນເນາະ, ຂໍບັນດາທ່ານທັງຫຼາຍຟັງອີກເທື່ອໃຫ້ ບໍ່ແມ່ນເອົາ ກໍຄືວ່າເປັນການສະຫຼະສິ່ງຂອງທີ່ເຮົາມີຢູ່ອອກໄປໃຫ້ຜູ້ອື່ນ ແລະ ການທຳທານແບ່ງອອກໄດ້ສາມປະເພດຄື: ໜຶ່ງ ວັດຖຸທານ, ສອງ ອະໄພຍະທານ, ສາມ ທຳມະທານ ດັ່ງນີ້ເປັນຕົ້ນຄື: ປະເພດທີໜຶ່ງ ວັດຖຸທານ ແມ່ນການໃຫ້ວັດຖຸເປັນທານ ຢ່າງເຊັ່ນ ເອົາເຂົ້າປາອາຫານມາທຳບຸນຕັກບາດໃຫ້ແກ່ພະສົງສາມະເນນ. ນີ້ຄືວັດຖຸທານ, ຊຶ່ງບາງຄົນກໍຍັງເຮັດບໍ່ຖືກຕ້ອງກໍມີ. ມີເລື່ອງເຂົາເລົ່າໄວ້ວ່າ ມີໂຍມຄົນໜຶ່ງ ເຂົາມີລູກສາວໄປຮຽນເມືອງນອກຕັ້ງແຕ່ຍັງນ້ອຍໆ. ມື້ໜຶ່ງກັບມາບ້ານທີ່ເມືອງລາວ, ມື້ນັ້ນແມ່ບໍ່ສະບາຍ, ໄດ້ຕຽມເຂົ້າໄວ້ຈະໃສ່ບາດ, ເລີຍໃຊ້ລູກສາວໃສ່ບາດແທນແມ່. ລູກສາວຖາມແມ່ວ່າ ແມ່ ໃສ່ບາດເຂົາເຮັດຈັ່ງໃດ? ແມ່ກໍບອກວ່າ ກໍໃສ່ຕັ້ງແຕ່ຫົວໄປຕິລູກ. ພໍພະເນນຍ່າງມາເປັນແຖວ, ມື້ນັ້ນກຳລັງແຖຫົວມາໃໝ່ໆພໍດີ. ຄັນພະຍ່າງເຂົ້າມາຮອດກໍກົ້ມຫົວໜ້ອຍໜຶ່ງ, ລູກສາວກໍຕັກເຂົ້າຮ້ອນໆໂພໃສ່ຫົວພະ. ພະກໍຮ້ອງ ໂອ້ຍ ຫົວນີ້ແດງອີ່ຫຼີເລີຍ. ແມ່ໄດ້ຍິນກໍຕົກໃຈຈຶ່ງຟ້າວອອກມາຈາກຫ້ອງ, ພໍດີເຫັນເຂົ້າເຕັມຫົວພະ ຈຶ່ງຮ້ອງວ່າ ເປັນຫຍັງລູກຈຶ່ງເຮັດແບບນັ້ນ? ເລີຍຟ້າວແລ່ນເຂົ້າໄປເອົາກ້ານຟອຍມາປັດຫົວໃຫ້ພະ ແລ້ວຂໍໂທດພະ. ກ້ານຟອຍກໍເລີຍເຄາະຫົວພະອີກສາມບາດ. ພະກັບມາວັດຕ້ອງອາບນ້ຳລົດແກ້ຊວຍເລີຍ. ນີ້ທຳບຸນຕັກບາດບໍ່ຖືກເລີຍບໍ່ໄດ້ບຸນ. ໝາຍເຫດ ອັນນີ້ເປັນເລື່ອງເລົ່າເດີ ພໍໄດ້ເປັນອຸທາຫອນ ແລະ ຊວນຄິດ. ບາດນີ້ເຮົາມາເຂົ້າໃຈປະເພດທີສອງ ອະໄພຍະທານ ຄືການຮູ້ຈັກໃຫ້ອະໄພຊຶ່ງກັນແລະກັນ, ໝູ່ໃຫ້ອະໄພໝູ່, ພໍ່ໃຫ້ອະໄພລູກ, ຄູໃຫ້ອະໄພສິດ ແລະ ຜົວໃຫ້ອະໄພເມຍ. ຖ້າບໍ່ຮູ້ໃຫ້ອະໄພກັນ, ຈິດໃຈຂອງເຮົາກໍຍາກທີ່ຈະຫາຄວາມສຸກໄດ້, ເພາະການຢູ່ຮ່ວມກັນໃນສັງຄົມຈຳເປັນຢ່າງຍິ່ງ ຄືການທີ່ເຮົາທັງຫຼາຍຕ້ອງຄວນຮູ້ ຄືຮູ້ຈັກຍອມກັນໃນບາງຄັ້ງບາງຄາວ, ໜັກແດ່ເບົາແດ່ກໍຄວນໃຫ້ອະໄພກັນ, ຮູ້ຈັກຜ່ອນສັ້ນຜ່ອນຍາວ, ຜ່ອນໜັກຜ່ອນເບົາ, ຖ້າຍອມບໍ່ເປັນກໍເຢັນບໍ່ໄດ້. ດັ່ງມີເລື່ອງເລົ່າວ່າ ຟັງເດີ ເລື່ອງເລົ່າອີກແລ້ວ. ມີຜົວເມຍສອງຄົນ ແຕ່ແຕ່ງງານກັນມາບໍ່ເຄີຍຢູ່ເຢັນເປັນສຸກ, ມີແຕ່ຢູ່ຮ້ອນນອນທຸກ, ແຕ່ລະມື້ມີແຕ່ຜິດກັນ. ມື້ໜຶ່ງເຂົ້ານອນຫຼົງອັດປະຕູ, ເມຍເຄ່ຍ ເຄ່ຍໃຫ້ຜົວໄປອັດ, ຜົວກໍເຄ່ຍ ເຄ່ຍໃຫ້ເມຍໄປອັດ, ບໍ່ມີໃຜຍອມໃຜຈົນເລິກທ່ຽງຄືນ. ເມຍຈຶ່ງບອກຜົວວ່າ ຄັນຖຽງກັນຕໍ່ໄປບໍ່ໄດ້ນອນແທ້ໆຄືນນີ້, ເອົາຈັ່ງຊີ້ດີກວ່າ, ໃຜເວົ້າຂຶ້ນກ່ອນຄົນນັ້ນຕ້ອງໄປອັດປະຕູ. ຜົວກໍຕົກລົງຈຶ່ງນອນຕໍ່ໄປ. ແຕ່ເມື່ອປະຕູບໍ່ໄດ້ອັດ ໝາກໍເຂົ້າມາກິນຂອງໃນໝໍ້. ເມຍເຫັນແລ້ວ ຊິໄລ່ໝາກໍບໍ່ກ້າໄລ່, ຊິບອກຜົວກໍບໍ່ກ້າບອກ ເພາະຢ້ານແພ້ ແລ້ວຊິໄດ້ໄປອັດປະຕູ. ຝ່າຍຜົວພໍເຫັນເມຍນອນຊື່ໆບໍ່ເວົ້າ, ເຂົາກໍນອນບໍ່ເວົ້າຄືກັນ ເພາະຢ້ານໄດ້ໄປອັດປະຕູ. ຕົກລົງທັງສອງຄົນພາກັນນອນເບິ່ງໝາກິນຂອງກິນໃນໝໍ້, ເອີ້ນວ່າ ສບໝ ສະບາຍປາກໝາ. ພໍຕື່ນເຊົ້າມາບາດນີ້ບໍ່ມີຂອງກິນ, ເມຍກໍຖືກະຕ່າໄປເກັບຜັກບົ້ງທີ່ໜອງນ້ຳ. ພໍຊາວບ້ານພາກັນຖາມ ແລະ ຖາມເທົ່າໃດກໍບໍ່ຍອມເວົ້າ ເພາະຢ້ານຕ້ອງແພ້ ແລະ ກັບໄປອັດປະຕູ. ຊາວບ້ານສົງໄສວ່າເກີດຫຍັງຂຶ້ນ ກໍເລີຍຟ້າວມາເບິ່ງທີ່ບ້ານ, ຈຶ່ງເຫັນຜົວແລ້ວຖາມວ່າ ເອີ ບັງກີ້ນີ້ເຫັນເມຍເຈົ້າຢູ່ໜອງນ້ຳ, ຖາມເທົ່າໃດກໍບໍ່ເວົ້າ, ມີເລື່ອງຫຍັງກັນບໍ່? ຜົວຄິດໃນໃຈ ຮ່າໆໆ ເມຍຂ້ອຍບໍ່ເວົ້າ, ຂ້ອຍເອງກໍຈະບໍ່ເວົ້າ, ເລີຍຢືນເຮັດເປັນຄົນປາກກືກຢູ່ຊື່ໆ ເພາະຢ້ານແພ້ເມຍ. ໝູ່ເລີຍເຂົ້າໄປໃນບ້ານ ໄປເອົາມີດຕັດຜົມໄປເໝິດຫົວ, ໝາຍເຖິງຜົມໃນຫົວຜົວເດີ. ແລ້ວຖາມທໍ່ໃດທໍ່ໃດກໍບໍ່ເວົ້າວ່າມີເລື່ອງຫຍັງ ເປັນຫຍັງຈຶ່ງປາກກືກກັນໝົດ. ສ່ວນຜົວກໍຍັງເສີຍບໍ່ຍອມເວົ້າ. ສຸດທ້າຍໝູ່ກໍເລີຍຈົນປັນຍາ ຈຶ່ງແພກັນກັບເມືອບ້ານໃຜບ້ານມັນ. ຝ່າຍເມຍພໍກັບມາຈາກໜອງນ້ຳ ຄິດໃນໃຈວ່າມື້ນີ້ຜົວຕ້ອງແພ້ແທ້ໆ. ຝ່າຍຜົວນັ່ງຢູ່ເທິງຊານ ຄິດໃນໃຈວ່າມື້ນີ້ເມຍຕ້ອງແພ້ແທ້ໆ. ພໍເມຍຂຶ້ນເທິງເຮືອນ ເຫັນຜົມເທິງຫົວຜົວບໍ່ມີ ຈຶ່ງຕົກໃຈຮ້ອງອຸທານວ່າ ອຸ້ຍຕາຍ ເຮີ້ຍ ຜົມເທິງຫົວເຈົ້າເສຍໄປໃສໝົດ? ຜົວຮ້ອງໃສ່ ຢູ ມຶງເວົ້າກ່ອນກູແລ້ວ ໄປອັດປະຕູດຽວນີ້ ຄັນບໍ່ໄປຊິຖືກໂອວັນຕິນຜະສົມໜ້າແຂ້ງ. ນີ້ລະເຫັນບໍ່ບັນດາທ່ານ ກວ່າຈະຍອມກັນໄດ້ ແກງໝົດໄປໜຶ່ງໝໍ້ ຜົມໝົດໄປທັງຫົວ. ມີບໍ່ນໍຜົວເມຍບ້ານໃດເປັນແບບນີ້? ລະວັງເດີ ຖ້າເກີດວ່າຜິດກັນ ບາງເທື່ອອາດໝົດແກງຫຼາຍກວ່າໜຶ່ງໝໍ້ ແລະ ບາງເທື່ອທີ່ຈະໝົດອາດບໍ່ແມ່ນຜົມເດີ. ເຮົາມາຮູ້ຈັກກັບປະເພດທີສາມ ທຳມະທານ ຄືການໃຫ້ທຳມະເປັນທານ ດັ່ງທີ່ຂ້າພະເຈົ້າກຳລັງພະຍາຍາມອະທິບາຍໃນຂະນະນີ້ ຄືການໃຫ້ທຳມະທານ. ພະພຸດທະເຈົ້າພະອົງໄດ້ບອກເປັນພຸດທະພາສິດວ່າດັ່ງນີ້ ການໃຫ້ທຳມະເປັນທານ ຍ່ອມຊະນະການໃຫ້ທັງປວງ ເພາະທຳມະເປັນຫຼັກປະຕິບັດໃນທາງສາສະໜາ ທີ່ສາມາດດັບທຸກທາງຈິດໃຈໄດ້ ດັ່ງທີ່ຂ້າພະເຈົ້າໄດ້ກ່າວມາ ກໍພໍສົມຄວນແກ່ເວລາ. ໃນທ້າຍທີ່ສຸດນີ້ ກ່ອນຈະຈົບອະນຸໂມທະນາໃນຄັ້ງນີ້ ຂໍຕັ້ງຈິດດວງລືດີທີ່ສົດໃສ ໃຫ້ຍາດໂຍມເບີກບານສຳລານໃຈ ຄິດສິ່ງໃດສົມຫວັງດັ່ງຈຳນົງ ຈະຫຼິ້ນຫວຍກໍຂໍໃຫ້ລວຍທັງໝື່ນແສນ ຫາກມີແຟນຮັກຝັງໃຈໄດ້ປະສົງ ຄວາມທຸກຮ້ອນຂໍໃຫ້ຈາງຫາຍລົງເດີ ຊີວິດຈົ່ງສຸກສົດຊື່ນທຸກຄືນວັນເທີ້ນ. ສາທຸ ສາທຸ ສາທຸ.